ວ່າວຽກງານເຮົາກໍແລ້ວເສັດສິ້ນເບິດສົມບູນທຸກຄົນເອີຍ ຄືເຫັນແຫຼະເນາະ. ສຳລັບງານນາເຮົາກໍແລ້ວ ສຳລັບງານນ້າບ່າວກໍແລ້ວ ຫຼືວ່າງານພໍ່ເຖົ້ານ້ອຍແລ້ວລະ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນເຊົ້າໆທຸກຄົນ. ຄືມື້ນີ້ກໍເປັນເວລາປະມານ 8 ໂມງເຊົ້ານະ ແດດກຳລັງເລີ່ມອອກໜ້ອຍໜຶ່ງເນາະ. ຄືມື້ນີ້ເຮົາກໍບໍ່ທັນໄດ້ເດີນປ່າດອກທຸກຄົນ ກໍຍັງຢູ່ໄຮ່ຢູ່ນາຄືເກົ່າເນາະ ກໍຍັງໝົກໝຸ່ນຢູ່ກັບການຫວ່ານເຂົ້າທຸກຄົນເອີຍ. ມື້ນີ້ເຮົາກໍຊິມາສືບຕໍ່ວຽກງານເຮົາ ຄືການຫວ່ານເຂົ້ານີ້ແຫຼະເນາະ. ເຮົາກໍຍັງບໍ່ທັນແລ້ວທຸກຄົນ ກໍຍັງບໍ່ຫຼາຍດອກເນາະ ຍັງປະມານສາມຮ່ອງນະ. ເຮົາກໍຊິຄຸມເຮັດ ຂ້ຽວເຮັດໃຫ້ມັນແລ້ວມື້ນີ້. ເຮັດຫວ່ານເຂົ້າຫວ່ານນ້ຳແລ້ວ ກໍຊິພັກຜ່ອນຈັກ 2-3 ວັນທຸກຄົນ ຈັ່ງຊິເດີນປ່າເນາະ. ກໍຄືທີມງານເຮົາກໍຂຶ້ນໄປກ່ອນຫຼາຍຄັ້ງແລ້ວແຫຼະເນາະ. ຄືພານທອງເພິ່ນກໍຂຶ້ນໄປແລ້ວນະ ຄືພານຮຽງເພິ່ນກໍອາດຈະຂຶ້ນໄປແລ້ວແຫຼະ ເພາະວ່າເພິ່ນກຳລັງມາແຕ່ບ້ານເມຍເພິ່ນມື້ວານມື້ຊືນເນາະ. ສ່ວນພານໃຫຍ່ນີ້ກໍຄືຊິບໍ່ທັນໄດ້ຂຶ້ນທຸກຄົນ ເພາະວ່າກໍຍັງຫວ່ານເຂົ້າຄືກັນ ເພາະວ່າເພິ່ນໂທຫາເຮົາຢູ່ເນາະ. ແຕ່ວ່າພານມອງບາງເທື່ອເພິ່ນກໍກຳລັງຫວ່ານເຂົ້າ ຫຼືເອົາກ້າແດ່ເນາະ. ເພິ່ນວ່າບາງເທື່ອກໍຊິເຮັດນາຫວ່ານ ບາງເທື່ອເພິ່ນກໍຊິດຳເອົານະທຸກຄົນ. ນີ້ໂຕນີ້ເຮົາໄຖຄາດຫວ່ານວານນີ້ທຸກຄົນ ຕອນແລງຕອນຄ່ຳໆເນາະ. ນີ້ດິນຍັງຊຸ່ມຢູ່ ນີ້ກໍເຮັດຫວ່ານນີ້ຄືກັນຕອນແລງ. ນີ້ສ່ວນທີ່ມັນຍັງເຮົາວ່າສາມຮ່ອງນີ້ ກໍຊິມີຮ່ອງນີ້ນຳທຸກຄົນ ແລ້ວກໍຮ່ອງນັ້ນ ມັນເປັນໄຮ່ນ້ອຍແຫຼະເນາະ ແລ້ວກໍອີກໄຮ່ນ້ອຍໜຶ່ງພຸ້ນຢູ່ເບື້ອງນັ້ນນະ. ຄືສາມໄຮ່ນີ້ກໍຊິໃຊ້ເວລາບໍ່ຫຼາຍທຸກຄົນເອີຍ ປະມານ 2-3 ຊົ່ວໂມງນີ້ຄືຊິແລ້ວເນາະ ເພາະວ່າເຖິງໄຖເຖິງຄາດເຖິງຫວ່ານພຸ້ນ ຢູ່ໃນ 2-3 ຊົ່ວໂມງພຸ້ນແຫຼະ ເພື່ອແລ້ວເບິດ. ນີ້ລົດໄຖເຮົາກໍນີ້ ແລ້ວຮຽບຮ້ອຍທຸກຄົນ ສຳລັບໄຮ່ນີ້ເນາະ ຄືເຮົາໄຖເຮົາຄາດໄວ້ເບິດລະ ແຕ່ເຮົາຊິບໍ່ໄດ້ຫວ່ານເອງທຸກຄົນເອີຍ ຄືເຮົາຊິໄຖຄາດໄວ້ໃຫ້ແມ່ບ້ານເພິ່ນຫວ່ານນະ ເພາະວ່າເຮົາຊິຟ້າວເຮັດຊຸມທີ່ມັນເຫຼືອເນາະ ຫຼືວ່າຟ້າວໄຖຟ້າວຄາດຊຸມທີ່ມັນເຫຼືອປະມານສອງໄຮ່ນະ ໃຫ້ມັນແລ້ວເບິດບາດດຽວທຸກຄົນ. ແລ້ວເຮົາກະຊິໄປຊ່ອຍວຽກລາວບ່າວນີ້ນະ ຜູ້ເພິ່ນໄຖທາງນັ້ນເນາະ ເພິ່ນກໍມາເຮັດນາຫວ່ານຄືກັນທຸກຄົນເອີຍ. ມັນກໍເປັນນາມູນດຽວກັນນີ້ແຫຼະ ມູນແມ່ເຖົ້າເນາະ ແຕ່ມັນເປັນສອງພູດ ຕອນນັ້ນເປັນພູດຂອງແມ່ເຖົ້ານ້ອຍນະ ຄືລາວບ່າວເພິ່ນມາໄຖ ເພິ່ນເຮັດນາຫວ່ານ ເຮົາກະຊິໄປໄຖຊ່ອຍເພິ່ນ ຫຼືວ່າໄປຄາດຊ່ອຍເພິ່ນນີ້ແຫຼະ ເພາະວ່າເພິ່ນກໍຍັງບໍ່ຫຼາຍ ເພິ່ນວ່າເພິ່ນຊິຂ້ຽວມັນແລ້ວນະ ເພິ່ນໄຖຢູ່ ເພິ່ນຟ້າວມັນແລ້ວເນາະມື້ນີ້ເນາະ. ເພາະວ່ານາອ້ອມຂ້າງນີ້ເຂົາເຈົ້າກໍຊິເຮັດນາຫວ່ານເບິດ ມັນຊິບໍ່ມີທາງອອກຄືເຮົາວ່າທຸກຄົນເອີຍ ເພາະວ່າມັນຊິ ມີແຕ່ທາງຕັນນະ ບໍ່ມີທາງໄປ ເພາະວ່າແຖວນີ້ກະ ເຂົາກະນິຍົມກັນເຮັດນາຫວ່ານຄືເວົ້າເນາະ. ນີ້ ຝັ່ງນີ້ເຂົາກະແລ້ວເບິດແລ້ວນະ ທີ່ເຂົາມາເຮັດພ້ອມເຮົາແຕ່ຊຸດທຳອິດນີ້. ນີ້ຄືທາງອອກນະ ນີ້ກະອີກທາງໜຶ່ງເນາະນາ ແຕ່ວ່າເຂົາເຮັດຕັນນະນະ ເຮົາກະຊິມີທາງນາໂຕນີ້ອອກອີກທາງໜຶ່ງ ແຕ່ວ່າເຂົາກະໃກ້ຊິມາເຮັດແລ້ວເນາະ. ທາງນັ້ນກະມີແຕ່ນາຫວ່ານເບິດ ຖ້າວ່າເຂົາມາເຮັດແລ້ວກະເຮົາບໍ່ມີທາງອອກນະ ແຕ່ວ່າຊິຂ້ຽວເຮັດຂອງຕົວເອງໃຫ້ມັນແລ້ວ ແລ້ວກະຂ້ຽວເຮັດຊ່ອຍລະບ່າວໃຫ້ມັນແລ້ວເນາະ. ທາງນັ້ນກະຊິໄດ້ອອກພ້ອມກັນມື້ນີ້. ໄຮ່ທີສອງນີ້ກະໄຖແລ້ວລຽບຮ້ອຍເບິດແລ້ວນະທຸກຄົນ. ແຕ່ວ່າສຳລັບໄຮ່ນີ້ກະຖືວ່າເປັນໄຮ່ໃຫຍ່ທີ່ສຸດເນາະ ໃນບັນດາສາມໄຮ່ທີ່ມັນຍັງນະທຸກຄົນ. ຄືໄຮ່ໂຕນັ້ນກະໄຮ່ນ້ອຍເນາະ ທີ່ເຮົາບໍ່ທັນໄຖ ຄືໄຮ່ທີ່ໄຖແລ້ວກະໄຮ່ນ້ອຍ ແຕ່ວ່າໄຮ່ໂຕນີ້ກະຊິໃຫຍ່ກວ່າໝູ່ເນາະ. ແຕ່ວ່າສຳລັບເຮົາໄຖງວດສອງນີ້ ນີ້ ເຮົາຊິຄາດກ່ອນນະ ຈັ່ງຫວ່ານທຸກຄົນ ເພາະວ່ານີ້ ກ້ອນຂີ້ໄຖມັນເປັນກ້ອນໃຫຍ່ເນາະ ຖ້າເຮົາຫວ່ານກ່ອນຈັ່ງຄາດ ບາງເທື່ອມີດເຂົ້າເຮົາລົງນີ້ມັນຊິຢູ່ເດິກນະທຸກຄົນ ແລ້ວກະເຂົ້າມັນຊິຖົມເດິກເນາະ. ນີ້ເພື່ອກ້ອນຂີ້ໄຖເຮົາລົງຊິ ນີ້ມັນຊິຖົມເດິກ ເຂົ້າເຮົາອາດຊິນານເກີດ ຫຼືວ່າມັນຊິບໍ່ເກີດ ເພາະວ່າເຮົາຫວ່ານງວດກ່ອນ ຫຼືວ່າເຮົາເຮັດຊຸດກ່ອນຫັ້ນ ຄືມັນບໍ່ໄດ້ເປັນກ້ອນຂີ້ໄຖນະ ເພາະວ່າດິນຕອນນັ້ນດິນມັນຍັງແຫ້ງເນາະ ຝົນບໍ່ທັນຕົກ ກັນວ່າແມ່ນທຸກຄົນ. ເພາະວ່າຫຼັງຈາກທີ່ເຮົາເຮັດງວດກ່ອນແລ້ວຫັ້ນ ຝົນຕົກນະ ປະມານສອງຖ້ຽວ ຫຼືວ່າສອງຊຸດເນາະ ຕົກແຮງເຕີບຝົນ ຄືວ່າຕົກແຮງສົມຄວນເນາະ ແຕ່ວ່າດິນນີ້ຊຸ່ມນະ. ນີ້ ແລ້ວກະກ້ອນຂີ້ໄຖກະອາດຈະເປັນກ້ອນໃຫຍ່ ກ້ອນໃຫຍ່ກະຄືວ່າກະຕ້ອງຄາດກ່ອນຈັ່ງຫວ່ານໄດ້ເນາະ. ນີ້ ຄັນບໍ່ຄາດກ່ອນມັນຊິຖົມເດິກຄືວ່າຫັ້ນແຫຼະ. ນີ້ ເຮົາກະຊິຄາດໄຮ່ນີ້ ກະຖືວ່າຄັນແລ້ວໄຮ່ນີ້ກະຖືວ່າຍັງໄຮ່ນ້ອຍໄຮ່ດຽວນີ້ກະຊິງ່າຍທຸກຄົນເດີ. ແຕ່ວ່ານີ້ກະໃກ້ຊິ 11 ໂມງ ແລ້ວກະຊິກ່ຽວເຮັດໃຫ້ມັນແລ້ວນະ. ສຳລັບໄຮ່ທີ່ເຮົາຄາດແລ້ວມື້ເຊົ້າ ໄຮ່ນ້ອຍນີ້ກະແມ່ບ້ານເພິ່ນຫວ່ານແລ້ວແລ້ວເນາະ. ນີ້ຖືວ່າໄຮ່ນີ້ກະຄືວ່າຄວາມໃຫຍ່ກະຖືວ່າສົມຄວນເຕີບ ກະເປັນເຂົ້ານີ້ກະໄດ້ຢູ່ປະມານ 10 ຫາ 10 ປາຍສອບພຸ້ນນະ ຄັນມັນງາມຄືເຮົາເວົ້າເນາະ. ແຕ່ຖ້າມັນບໍ່ງາມກະຄືເວົ້າແຫຼະ ກະຊິໄດ້ນ້ອຍກວ່າຫັ້ນ. ນີ້ ນ້ຳກະເຕັມໄຮ່ເຕັມຄັນນະ ຝົນຕົກຊຸດກ່ອນທຸກຄົນເອີຍ. ນີ້ ນ້ຳເໝືອງເຮົາ ເມື່ອກ່ອນນີ້ບໍ່ມີນ້ຳເນາະ ນີ້ ໃນເໝືອງ ຫຼືວ່າໃນແຈ້ໄຮ່ນານີ້ ແຫ້ງ ແຫ້ງຄັກນະ ແຫ້ງເຄິ່ງໆ ໄຖກະຂີ້ດິນໄງກຸ້ມໆ ຄືເຫັນເນາະ. ຄືໃນຄລິບກ່ອນເຮົາຫັ້ນ ໂອ້ ຂູດຈົນບໍ່ຈະເຂົ້ານະ ໃບໄຖ. ນີ້ ນ້ຳກະເຕັມເໝືອງເບິດແລ້ວນະທຸກຄົນ. ນີ້ ຄືວ່າຊຸດກ່ອນບໍ່ມີນ້ຳພໍດີ ໃນເໝືອງນີ້ຍັງແຫ້ງຄັກນະ. ນີ້ ໃນໜອງໃນເໝືອງນີ້ເຕັມຢູ່ ຄືປີກ່ອນໆທີ່ເຮົາລຳເອົານີ້ ນ້ຳໃນເໝືອງນີ້ເຕັມນີ້ ເຮົາກະພໍໄດ້ຫາຢູ່ຫາກິນໄດ້ທຸກຄົນ ເພາະວ່າມັນກະຊິມີປາເນາະ ຂຶ້ນມາຕາມລຳຮ່ອງ ເພາະວ່າທາງລຸ່ມມັນເປັນລຳຮ່ອງນະ ເບື້ອງປາຍນາເຮົາເນາະ ຮ່ອງກໍໄຜ່ຫັ້ນແຫຼະ ມັນຊິມີປາ ສ່ວນຫຼາຍຊິເປັນປາດຸກ ປາດຸກຈາກທຳມະຊາດເດ້ທຸກຄົນ ບໍ່ແມ່ນປາເຂົາເຈົ້າລ້ຽງເນາະ ຂຶ້ນມາແຕ່ຫ້ວຍແຕ່ຮ່ອງອີກທີໜຶ່ງນີ້ ມັນຈະຂຶ້ນມາໃນເໝືອງ ໃນຮ່ອງໃນເໝືອງເຮົານີ້ເຕັມເບິດນະ ໃສ່ເບັດກະພໍໄດ້ກິນທຸກຄົນ ມີແຕ່ແມ່ໃຫຍ່ໆເດ້ ຄັນວ່າເວົ້າເລື່ອງປາດຸກເນາະ ຄັນວ່າມັນຂຶ້ນໃໝ່ນີ້ ນີ້. ນີ້ ໄຮ່ ຮ່ນີ້ເຮົາຄາດແລ້ວຮຽບຮ້ອຍເບິດທຸກຄົນ ຄືໄຮ່ໃຫຍ່ ໄຮ່ທີສອງນີ້ເນາະ ຄືວ່າແລ້ວເບິດລະບາດນີ້ເນາະ ຖ້າແຕ່ບາດຢ່າງດຽວທຸກຄົນ ໄຮ່ນີ້ ກໍຊິຍັງໄຮ່ນ້ອຍຄືເຮົາວ່າເນາະ ອີກໄຮ່ໜຶ່ງນະ ໄຮ່ໂຕນີ້ກໍຖືວ່ານ້ອຍສຸດແລ້ວນະ ນີ້ ສຳລັບໄຮ່ນາເຮົາກໍດີ ພໍດີຖືວ່າຊ້ຳໄຮ່ນ້ອຍທຸກຄົນ ມັນກໍຊິບໍ່ເມື່ອຍປານໃດເນາະ ເຮົາຊ້ຳໄຮ່ນ້ອຍກໍຖືວ່າກໍຊິໄຄແນ່ກວ່າຊ້ຳໄຮ່ໃຫຍ່ ຖ້າໄຮ່ໃຫຍ່ນີ້ ໂອ້ ເມື່ອຍສົມຄວນພຸ້ນຊິແຫຼະ ນີ້ ໄຮ່ບໍ່ໃຫຍ່ປານໃດທຸກຄົນ ນີ້ ຄືວ່າແລ້ວໄຮ່ນີ້ກໍຄືວ່າເສັດສິ້ນສົມບູນແລ້ວເນາະ ສຳລັບການເຮັດນາບ້ານເຮົາ ຫຼືວ່ານາປີສຳລັບຄັ້ງນີ້ນະ ນີ້ ໄຮ່ບໍ່ໃຫຍ່ປານໃດທຸກຄົນ ນີ້ ນາໄຮ່ນີ້ທີ່ເຮົາຄາດແລ້ວເບິ່ງຫັ້ນນະ ແມ່ບ້ານເພິ່ນກຳລັງຫວ່ານເນາະ ໃກ້ຊິແລ້ວແລ້ວນີ້ ນີ້ເພິ່ນຫວ່ານໄດ້ຫຼາຍເຕີບແລ້ວ ນີ້ກະໃກ້ຊິທ່ຽງນະທຸກຄົນ 11 ໂມງກວ່າໆເນາະ ຄືແລ້ວໄຮ່ນີ້ ນີ້ກະຊິໄປຫາກິນເຂົ້າກິນນ້ຳກ່ອນ ແຕ່ເຮົາກໍຊິຂ້ຽວໄຖມັນແລ້ວນະ ເພາະວ່າຮ່ອງນະມັນກໍຮ່ອງບໍ່ໃຫຍ່ເນາະ ໄຖກໍຄາດຄາວດຽວຄືຊິແລ້ວແຫຼະ ຈັກຊິເປັນຈັ່ງໃດແລ້ວ ປ່ອຍເພິ່ນຫວ່ານຜູ້ດຽວມື້ນີ້ ເພາະວ່າແຕ່ລະເທື່ອກະຫວ່ານນຳກັນເນາະ ແຕ່ວ່າມື້ນີ້ປ່ອຍໃຫ້ເພິ່ນຫວ່ານ ເພາະວ່າເຮົາກະທຳໜ້າທີ່ໄຖຄາດ ສຳລັບຫວ່ານນີ້ມອບໜ້າທີ່ໃຫ້ເພິ່ນຜູ້ດຽວເລີຍນະ ຊິງາມຊິຂີ້ຮ້າຍກໍສຸດກັບເພິ່ນພຸ້ນແຫຼະ ຊິຫ່າງຊິຖີ່ເນາະ ແຕ່ເຮົາກໍຢາກໃຫ້ຖີ່ແດ່ໜ້ອຍໜຶ່ງ ເພາະວ່າຫຍ້ານາເຮົາມັນຫຼາຍນະ ໃຫ້ມັນຄຸມຫຍ້າໄປໃນໂຕມັນນຳນີ້ ເພິ່ນຫວ່ານໃກ້ຊິແລ້ວແຫຼະ ຍັງແຕ່ແຈດຽວ ເບື້ອງໃກ້ໜອງ. ນີ້ ສຳລັບໄຮ່ນ້ອຍ ດອກນ້ອຍໂຕນີ້ກໍແລ້ວຮຽບຮ້ອຍທຸກຄົນ ມີແຕ່ວ່າລໍຖ້າຫວ່ານຢ່າງດຽວເນາະ ກໍມີແຕ່ວ່າມື້ແລງພຸ້ນແຫຼະ ເຮົາຊິລົງມາຫວ່ານກັບເມຍເຮົາເນາະ ເພາະວ່າກໍຢາກຫວ່ານເອງນຳແດ່ ເພາະວ່າມັນເປັນດອກສຸດທ້າຍ ຫຼືວ່າໄຮ່ສຸດທ້າຍນີ້ ກໍຄັນເຮົາເຮັດເຕັມໄມ້ເຕັມມື ຫຼືວ່າເຮົາເຮັດດ້ວຍຄວາມຕັ້ງໃຈນີ້ ບາງເທື່ອມັນກໍຊິໄດ້ໝາກໄດ້ຜົນດີເນາະ ແຕ່ມື້ແລງພຸ້ນແຫຼະ ພັກຜ່ອນ ກິນເຂົ້າກິນນ້ຳຕອນທ່ຽງ ແລ້ວກໍຈັ່ງຊິລົງມາຫວ່ານທຸກຄົນ ຫວ່ານນີ້ແລ້ວກໍຈັ່ງຊິໄດ້ໄປ ໂອ້ ຄາດນາຊ່ອຍລະບ່າວນະ ຄືເຮົາຊິເອົາລົດໄຖເຮົານີ້ໄປຄາດນາຊ່ອຍເພິ່ນເນາະ ໃຫ້ເພິ່ນໄຖ ເຮົາຊິເປັນຄົນຄາດຊ່ອຍເພິ່ນບັດນີ້ ຄືລົດໄຖນີ້ເຮົາກະຊິເອົາລຸຍໄຮ່ນາເຮົາເລີຍນະ ໄຮ່ທີ່ຫວ່ານເຂົ້າແລ້ວນີ້ເນາະ ກະຖືວ່າກະບໍ່ເປັນຫຍັງດອກທຸກຄົນ ເພາະວ່າເຂົ້າບໍ່ທັນເກີດເນາະ ມັນກຳລັງແຕກເມັດໜ້ອຍໜຶ່ງນະ ທີ່ເຮົາຫວ່ານໄປນີ້ເນາະ ມັນບໍ່ທັນງອກແຮງ ເພາະວ່າຝົນກໍບໍ່ທັນຕົກຕອນນີ້ ແນວຢູ່ແນວກິນເຮົາກະຊິຊຸບໜໍ່ໄມ້ທຸກຄົນ ນີ້ໜໍ່ໄມ້ທີ່ແມ່ບ້ານເພິ່ນໄປຫາເນາະ ໄດ້ໜ້ອຍດຽວ ເພາະວ່າມັນກໍບໍ່ຄ່ອຍອອກປານໃດ ເພາະວ່າໜໍ່ໄມ້ນີ້ມັນຢູ່ໃນຮ່ອງ ມັນກະ ມັນອັນນັ້ນນະ ໃບມັນຫຼາຍທຸກຄົນ ຝົນມັນກໍອາດຊິບໍ່ຄ່ອຍສອດເນາະ ຖ້າວ່າຝົນແຫ້ງນ້ຳແຕກແກ່ງອີ່ຫຼີ ມັນຈັ່ງຊິສອດນີ້ ເພິ່ນວ່າໃຫ້ຕຳຊຸບເອົາທຸກຄົນ. ໃສ່ຂີ້ເຖົ້າມັນຮ້ອນຕິລະ ກະໝຸນໄປໝຸນມາ. ນີ້ ແລ້ວຮຽບຮ້ອຍທຸກຄົນ ຕຳຊຸບເນາະ ຊຸບໜໍ່ໄມ້ ຄືວ່າໜໍ່ໄມ້ສົດນະ ນີ້ທຸກຄົນ ເປັນຕາແຊບຢູ່ໃດ໋ນີ້ ແຊບຢູ່ ຫອມເຂົ້າຂົ້ວນະທຸກຄົນ ຖືວ່າເຮົາບໍ່ມີແນວໃສ່ກະຖືວ່າກະພໍກິນຢູ່ເນາະ. ປົກກະຕິຖ້າເຮົາມີກົບມີຂຽດນີ້ ຕຳປົ່ນໃສ່ແຊບນະທຸກຄົນ ຫຼືວ່າປາເນາະ ມີປາດຸກນີ້ປົ່ນໃສ່ແຮງແຊບນະນີ້. ເອົາ ກິນເຂົ້າກ່ອນທຸກຄົນບັດນີ້. ນີ້ແນວກິນເຮົາກະບໍ່ຈັກຫຼາຍແລ້ວທຸກຄົນເດີ. ຊ່ວງນີ້ກະຫິວໂຫຍແດ່ ເພາະວ່າຄຸມວຽກນະ ບໍ່ໄດ້ໄປຫາຢູ່ຫາກິນຄືວ່າແຫຼະ. ກິນຊຸບໜໍ່ໄມ້ນີ້ໄດ້ໄປກ່ອນ ແຕ່ກະແຊບຢູ່ໄດ໋ນີ້. ສີມືເຊຟກຸ້ງບໍ່ຕ້ອງຫ່ວງນະທຸກຄົນ ແຊບຄັກຄືຫຍັງນີ້. ເອົາ ເລີຍເລີຍ ກິນລະກິນ ກິນກັບລູກຊາຍ ກັບແມ່ບ້ານນີ້. ນີ້ໝໍນ້ອຍໂຕນີ້ກຳລັງປ້ອນເຂົ້າຢູ່ ທີ່ຈິງແລ້ວ ອັນລູກບ່າວກຸ້ງຫັ້ນມີສອງຄົນນະທຸກຄົນເນາະ ຄື FC ເຫັນມື້ນັ້ນສາມຄົນນະ ຄືຫຼານຊາຍນະ ຄືເດັກນ້ອຍຜູ້ເສື້ອແດງຜູ້ໜຶ່ງ ຄືໝໍນ້ອຍຕົວນັ້ນ ໝໍມາຫຼິ້ນນຳ ແລ້ວມາກິນເຂົ້ານຳທຸກຄົນ. ນີ້ ລູກບ່າວກຸ້ງມີແຕ່ໝໍນີ້ ລູກຊາຍກົກ ແລ້ວກະລູກຊາຍຫຼ້າອີກຄົນໜຶ່ງກະນີ້ ໝໍນ້ອຍຕົວນີ້ ນີ້ ກຳລັງດື້ກຳລັງສົນເລີຍນີ້ ປ້ອນເຂົ້າຍ່າງເລີຍນະນີ້ ກະບໍ່ໄດ້ຢູ່ຊື່ໆນີ້. ຮ້ອງເລີຍຢູ່ ແຕ່ວ່າເດັກນ້ອຍອີກຜູ້ໜຶ່ງທີ່ເຮົາວ່າມື້ນັ້ນຫັ້ນ ຄືລູກປ້າເນາະ ເປັນຫຼານຊາຍແຫຼະ ລູກປ້າ ລູກຂອງເອື້ອຍເມຍນີ້. ເອົາ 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 ໝໍນັ້ນ ເອົາ ລະວັງລົ້ມໃສ່ພາເຂົ້າເດີ ເອົາ. ກິນບໍ່? ບໍ່ກິນ ເອົາ ແຕ່ເຊົ້າເນາະ. ຍ່າງໄປໃສ? ນີ້ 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 ເວົ້າກັບ FC ນີ້ຕິລະ. ກິນນ້ຳ. ຍ່າງເລີຍຢູ່. ເອົານ້ຳມາ. ຕົກເລີຍ ມາຍ່າງເລີຍຢູ່ໝໍນີ້. ກິນບໍ່ເຜັດໆ ກິນບໍ່? ກິນບໍ່ໄດ້. ເອົາບໍ່ຕັກແຕນວ່າສອງເອີ. ມາພີ້ ມາພີ້ ມາພີ້. ເອົາບໍ່? ເອົາກະແລ່ນໄປເອົາໄປ. ມາພີ້. ໂອ້ ໝໍນີ້ດື້ຄັກອັນດີ. ໄດ້ຫຍັງລະກິນເຂົ້າຫາ? ຮະ? ຫົວມັນບໍ່ໄດ້ມີ. ເຮັດ ເອົາລະ ເອົາລະ. ມາເດີ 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 ມາ ມາ. ເຫ່ຍແລ້ວ. ຈິງໆ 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 ກ່ອນ ຈິງໆ ກ່ອນ ຈິງໆ ກ່ອນ ຈິງໆ ຈິງກັນ ຈິງກັນ ຈິງກັນກ່ອນ ຈິງກັນກ່ອນ ຈິງກັນກ່ອນ. ເຜັດບໍ່ລະ? ເຜັດເນາະ. ກິນເຂົ້າກິນນ້ຳແລ້ວກະຊິໄປສືບຕໍ່ວຽກງານທຸກຄົນ ຄືບ້ານເຂົ້າເຮົາແຫຼະເນາະ ເພາະວ່າຍັງໜ້ອຍບໍ່ຫຼາຍນະ ຟ້າວເຮັດຟ້າວໃຫ້ມັນແລ້ວ. ແມ່ບ້ານສອງຄົນກັບແມ່ບ້ານຄາວດຽວດອກທຸກຄົນ ເພາະວ່າດອງນ້ອຍໆເນາະ ວ່າບ້ານເຂົ້າແລ້ວກະຄືເຮົາວ່າຫັ້ນແຫຼະ ຊິໄດ້ໄປຄາດນາຊ່ອຍລາວວາວ ຄາດຊ່ອຍເພິ່ນຈັກສອງສາມຮ່ອງ ຫຼື ສີ່ຫ້າຮ່ອງນີ້ແຫຼະ. ແລ້ວເຮົາກໍຊິໄດ້ເຂົ້າບ້ານແຕ່ເວັນນີ້ນະ ມື້ນີ້ກໍຢາກພັກຜ່ອນທຸກຄົນເອີຍ ຫຼັງຈາກທີ່ວ່າກໍເມື່ອຍຫຼາຍມື້ຫຼາຍວັນເນາະ ລວມໆແລ້ວນີ້ເປັນອາທິດກວ່າໆພຸ້ນນະນີ້ ສຳລັບເຮົາມາໄຖບ້ານນີ້ເນາະ. ນີ້ສຳລັບເຂົ້າແນວພັນເຮົາ ເຂົ້າຕົວນີ້ເປັນເຂົ້າອີ່ເຕ້ຍຂາວທຸກຄົນ ຄືເຮົາຫວ່ານງວດກ່ອນເປັນເຂົ້າອີ່ເຕ້ຍງັດເນາະ ແຕ່ວ່າຕົວນີ້ເປັນເຂົ້າອີ່ເຕ້ຍຂາວນີ້ກະຄຸນນະພາບນີ້ກະສົມຄວນນະທຸກຄົນ ມັນຊິອອກຂາວແລ້ວກະຫອມເນາະ ເວລາເຮົາກິນ ກິນແຊບນະທຸກຄົນເອີຍ ຫອມນີ້ກຸ້ມທີບເລີຍນະ ເວລາເຮົາໜຶ້ງເນາະ ເມັດນີ້ກະຊິຂາວຂະໜາດນະ ຄັນເຮົາສີແລ້ວນີ້. ນີ້ ແລ້ວລຽບຮ້ອຍທຸກຄົນ ສຳລັບຮ່ອງນ້ອຍນີ້ເນາະ ຄືເຮົາຫວ່ານກັບແມ່ບ້ານເຮົາເບິ່ງຫັ້ນນະ ຄາວດຽວທຸກຄົນ ຖືວ່າການຫວ່ານເຂົ້າເຮົານີ້ແລ້ວເບິດທຸກຄົນເອີຍ ຈົບສິ້ນແລ້ວເນາະ ການເຮັດນາຫວ່ານຂອງເຮົາສຳລັບປີນີ້ນະ ແຕ່ກໍບໍ່ຮູ້ວ່າຊິໄດ້ຫຼາຍໄດ້ໜ້ອຍປານໃດທຸກຄົນເອີຍ ມີແຕ່ວ່າຕິດຕາມຊົມກັນຕອນຕໍ່ໄປພຸ້ນແຫຼະ ເພາະວ່າເຮົາກໍບໍ່ເຄີຍເຮັດ ກຳລັງຄັ້ງແລກຄືວ່າເນາະ ລອງເຮັດເບິ່ງ ຄືແຕ່ລະປີເຮົາກະເຮັດສະເພາະນາດຳນະທຸກຄົນ ກະຊິໄດ້ຢູ່ປະມານ 140 ຫາ 170 ສອບພຸ້ນນະ ແລ້ວແຕ່ປີງາມປີຂີ້ຮ້າຍເນາະ ຫຼືວ່າເຂົ້າເຮົາບາງເທື່ອນ້ຳຖ້ວມມັນເປື່ອຍນຳ ກະຊິໄດ້ບໍ່ຫຼາຍ ເພາະວ່າສະເພາະນາເຮົານີ້ ມັນເປັນນານ້ຳຖ້ວມນະ ເບື້ອງລຸ່ມທຸກຄົນ ນີ້ ເບື້ອງເທິງຫັ້ນ ມັນກະຊິບໍ່ຖ້ວມບໍ່ຮອດເນາະ ມັນໂນນີ້ເນາະ ນີ້ ສຳລັບພື້ນທີ່ນາເຮົາເຮັດນີ້ກະຊິປະມານ ພື້ນທີ່ລວມນີ້ 3 ເຮັກຕາກວ່ານະທຸກຄົນ ພື້ນທີ່ນານີ້ເນາະ ຄືນາແມ່ເຖົ້າເຮົານີ້ ປະມານ 3 ເຮັກຕາປາຍ ແຕ່ວ່າເຮົາເຮັດບໍ່ເບິດດອກໃນ 3 ເຮັກຕາປາຍ ເພາະວ່າດອນນາ ທາງລຸ່ມນີ້ມັນຊິເປັນດອນນາທຸກຄົນ ມັນຊິເປັນດອນ ແລ້ວກະແຄມຮ່ອງເນາະ ມັນກະຊິບໍ່ທັນໄດ້ຊາວເບິດວ່າຊັ້ນຊະ ມັນກະຊິມີປ່າມີດອນໜ້ອຍໜຶ່ງ ແຕ່ວ່າສຳລັບ 3 ເຮັກຕາກວ່ານີ້ ຄັນວ່າທາງຝັ່ງໄທເພິ່ນເອີ້ນເປັນໄຮ່ຫັ້ນ ເຮົາກໍບໍ່ຈັກວ່າຈັກໄຮ່ເນາະ ເພາະວ່າເຮົາກໍ ບ້ານເຮົາບໍ່ເຄີຍເອີ້ນຫັ້ນນະ ວ່າຈັກໄຮ່ຈັກໄຮ່ ປະມານນັ້ນເນາະ ແຕ່ວ່າບ້ານເຮົາເຂົາຊິເອີ້ນເປັນເຮັກຕາ ເຮົາກໍເອີ້ນຕາມບ້ານເຮົາວ່າເຮັກຕາໜຶ່ງ ແຕ່ວ່າຄັນເຮັກຕາໜຶ່ງນີ້ ຄັນຊິໄປຄິດເປັນໄຮ່ຄືຝັ່ງໄທນີ້ ເຮົາກໍບໍ່ຮູ້ວ່າຈັກໄຮ່ຄືວ່ານີ້ເນາະ ກໍເຄີຍໄດ້ຍິນເຂົາວ່າຢູ່ປະມານ 4 ໄຮ່ພຸ້ນຕໍ່ເຮັກຕາເນາະ ເຮົາກໍບໍ່ຈັກນະ ຖ້າຜູ້ໃດຈັກກໍສາມາດຄອມເມັນບອກເຮົາແດ່ເນາະ ເພາະວ່າເຮົາກໍຍັງບໍ່ຮູ້ຕົວຈິງນະ ວ່າມັນສ່ຳໃດ ສຳລັບການໄລ່ລຽງເປັນເຮັກຕາ ຫຼືວ່າເປັນໄຮ່ນີ້ເນາະ ເພາະວ່າມັນກໍໄດ້ບໍ່ຄືກັນ ສະເພາະຝັ່ງໄທກັບຝັ່ງລາວນີ້ ກໍກວ້າງເຕີບທຸກຄົນ ນາເຮົາ ທາງແດນພຸ້ນກໍນາແມ່ເຖົ້ານ້ອຍຫັ້ນແຫຼະເນາະ ຄືເຮົາວ່າອີກພູດໜຶ່ງນີ້ ຖືວ່າກວ້າງສົມຄວນນະ ແຕ່ວ່ານາເຮົາມັນກະຊິເປັນດິນສາມປະເພດເນາະ ທາງລຸ່ມກໍຊິເປັນດິນຫຼາກ ຫຼື ດິນໜຽວທຸກຄົນ ທາງກາງກໍຊິເປັນດິນຊາຍແດ່ໜ້ອຍໜຶ່ງນີ້ ເບື້ອງນີ້ ເບື້ອງເທິງອັນນີ້ກໍຊິມີດິນຕົມປົນກັບດິນຊາຍອີກທີໜຶ່ງນະ ກໍຖືວ່າເຮັດກະບໍ່ເມື່ອຍປານໃດ ເພາະວ່າມັນມີທັງໝ່ອງດິນໜຽວ ໝ່ອງດິນງ່າຍເນາະ ເຮົາກໍຊິໄຖຊິຄາດກໍຊິບໍ່ຄ່ອຍເມື່ອຍປານໃດທຸກຄົນເອີຍ. ພຸ້ນແຫຼະ ມີແຕ່ວ່າຊິໄປເຮັດວຽກຊ່ອຍລາວບ່າວກ່ອນ ຊິໄປຄາດນາຊ່ອຍເພິ່ນຄືວ່າພຸ້ນແຫຼະເນາະ ເພາະວ່າຄັນຊິເອົາໄຖໄປໄຖມັນກະໄປຍາກນະ ເພາະວ່າບາງເທື່ອເຮົາກໍຕ້ອງໄປຕາມຄັນນາ ແຕ່ວ່າເພິ່ນໄຖຊິແລ້ວແລ້ວແຫຼະ ເພິ່ນວ່າມີແຕ່ຊິຄາດຊ່ອຍເພິ່ນຊື່ໆ ຄາດຊ່ອຍເພິ່ນແລ້ວ ແລ້ວເຮົາກໍຊິກັບບ້ານພຸ້ນແຫຼະ ເມືອບ້ານເຮົາ. ຫຼັງຈາກທີ່ແລ້ວນາຕົວເອງກໍມາສືບຕໍ່ວຽກງານທຸກຄົນ ຄືນາລາວບ່າວເນາະ ຄືເຮົາຊິມາຄາດນາຊ່ອຍເພິ່ນຫັ້ນແຫຼະ ຄືວ່ານາເພິ່ນນີ້ກໍຍັງຫຼາຍນະທຸກຄົນ ກໍຍັງຫຼາຍເຕີບເນາະ ທີ່ເພິ່ນໄຖແລ້ວກະເພິ່ນບໍ່ທັນຄາດນະ. ນີ້ໄຮ່ນີ້ກໍຄາດແລ້ວແລ້ວເນາະ ເຮົາຄາດໄປເບິ່ງຫັ້ນນີ້ແຫຼະ ນີ້ຖືວ່າໄຮ່ບໍ່ໃຫຍ່ປານໃດ ແຕ່ມັນຍາວນະທຸກຄົນ ພຸ້ນຮອດພຸ້ນເນາະ ກໍຊິຍັງປະມານສາມຮ່ອງທຸກຄົນ ທີ່ເພິ່ນໄຖ ເພິ່ນກຳລັງໄຖນີ້ ນີ້ ສາມຮ່ອງນ້ອຍ ຫຼື ສາມໄຮ່ນ້ອຍທຸກຄົນເອີຍ. ສ່ວນທີ່ຄາດນີ້ກະຊິຍັງປະມານນີ້ແຫຼະນີ້ ໄຮ່ນີ້ກະໄຮ່ໃຫຍ່ນະນີ້ ແລ້ວກະອີກໄຮ່ໜຶ່ງຫັ້ນກະໃຫຍ່ສົມຄວນທຸກຄົນ ຜູ້ໄຮ່ນັ້ນເນາະ. ດຽວເຮົາຊິຄາດຊ່ອຍເພິ່ນ ມັນແລ້ວມັນຍັງ ແລ້ວກະເຮົາກະຊິໄດ້ເຂົ້າເມືອບ້ານທຸກຄົນເອີຍ. ແລ້ວລຽບຮ້ອຍທຸກຄົນ ນີ້ສຳລັບໄຮ່ນີ້ເນາະ ຖືວ່າໄຮ່ໃຫຍ່ສົມຄວນເຕີບນະ. ເຮົາຄາດມາແລ້ວເບິດ ຍັງອີກໄຮ່ໜຶ່ງທຸກຄົນ ທີ່ວ່າໄຮ່ໃຫຍ່ເນາະ. ນີ້ ໄຮ່ນີ້ກໍໃຫຍ່ສົມຄວນທຸກຄົນເອີຍ ຄືວ່າໃຫຍ່ກວ່າໝູ່ເນາະ ໃນບັນດານາລາວທີ່ວ່າມັນຍັງເຫຼືອນີ້ນະ. ນີ້ຄວາມໃຫຍ່ກວ້າງທຸກຄົນ ກວ້າງນີ້ກໍໃຫຍ່ສົມຄວນເນາະ. ຄັນແມ່ນວ່າບິດໄຮ່ນີ້ໄປນີ້ກໍຊິເຫຼືອແຕ່ຮ່ອງນ້ອຍ ຫຼືໄຮ່ນ້ອຍກໍຊິງ່າຍທຸກຄົນ ແຕ່ນາໄຮ່ນີ້ກໍຊິຄາດຍາກຈັກໜ້ອຍໜຶ່ງນະ. ມັນເປັນດິນຫຼາກດິນໜຽວທຸກຄົນ ເພາະວ່າຝົນຕົກກຳລັງອັນນັ້ນ ເປັນໜຽວໆເນາະ ເພາະວ່າຕົກແຮງຢູ່ ແຕ່ວ່າມັນຕົກດົນແລ້ວກະນ້ຳມັນບົກ ມັນເລີ່ມກ້າມນ້ຳ ມັນຊິໜຽວໜ້ອຍໜຶ່ງທຸກຄົນ. ສ່ວນທີ່ເຫຼືອກະປະມານສອງສາມຮ່ອງ ກະມີແຕ່ວ່າຮ່ອງນ້ອຍ ຫຼືໄຮ່ນ້ອຍເນາະ. ເອົາ ລຸຍຕໍ່ໄຮ່ນີ້ບັດນີ້ທຸກຄົນ. ແລ້ວລຽບຮ້ອຍທຸກຄົນ ສຳລັບການຄາດໄຮ່ໃຫຍ່ເນາະ. ໂອ້ ຖືວ່າເມື່ອຍສົມຄວນທຸກຄົນເອີຍ. ໄຮ່ໃຫຍ່ກໍແມ່ນຢູ່ ແຕ່ວ່າມັນຄາດຍາກນະທຸກຄົນ ເພາະວ່າມັນຍາກເປັນບ່ອນເນາະ ມັນເປັນດິນໜຽວ. ນີ້ຈຸດທີ່ວ່າຄາດຍາກທຸກຄົນເອີຍ ນີ້ ມັນເປັນອັນນັ້ນນະ ດິນດາກ ດິນໜຽວແກມກັບດິນຊາຍເນາະ. ໂອ້ ໜຽວຕຸ້ຍໆນະ ລົດເຮົາເກືອບບໍ່ໄປເບິ່ງຫັ້ນ. ໂອ້ ເບື້ອງນັ້ນກໍເປັນດິນແຂງທຸກຄົນ ເພາະມັນເປັນດິນດາກເນາະ ມັນໄຖຂຶ້ນມາແລ້ວກະ ເພາະວ່າມັນຍັງໜຽວແລ້ວມັນແຂງນະ ມັນກະ ບັດນີ້ມັນແຫ້ງເປັນກ້ອນຂີ້ໄຖໃຫຍ່ ຄາດບໍ່ຢາກລົງ ຫົວສັກຫົວສ່ວນເລີຍທຸກຄົນເອີຍ ເພື່ອຊິແລ້ວນີ້. ໂອ້ ເມື່ອຍໂຄດໆເລີຍນະ ນີ້ ຖືວ່ານາໄຮ່ນີ້ນີ້ຄາດຍາກກວ່າໝູ່ນະ ສຳລັບໃນການຄາດນາເນາະ ຍາກກວ່ານາເຮົາອີກທຸກຄົນ ນີ້ ຖືວ່າຍາກແຮງສົມຄວນ ແຕ່ວ່າກະຖືວ່າໂຊກດີແລ້ວລະທຸກຄົນເອີຍ. ທີ່ເຫຼືອກະຍັງແຕ່ໄຮ່ນ້ອຍນະ ຫຼືວ່າຮ່ອງນ້ອຍເນາະ ນີ້ ຍັງປະມານຫ້າຫົກຮ່ອງ ນີ້ ລົດໄຖກໍພໍດີສອງຄັນນະ ລະບ່າວລາວກໍກຳລັງໄຖແລ້ວເບິ່ງຫັ້ນເນາະ ນີ້ ນີ້ກໍລົດລາວ ຊິໄດ້ຄາດຊ່ອຍກັນ ມັນກໍຊິແລ້ວໄວບາດນີ້. ນີ້ກໍລົດເຮົາ ຄາດສອງຄັນຊິແລ້ວໄວຢູ່ດອກທຸກຄົນ ເພາະວ່າລາວກໍຢາກພ້າວແລ້ວນະ ມັນກໍຊິມີທາງອອກແລ້ວເນາະ ເຂົາກໍເລີ່ມເຮັດທາງຕັນແລ້ວນະ ຄືເຂົາຫວ່ານທາງເບື້ອງນະ ແມ່ບ້ານມາຫວ່ານຊ່ອຍເນາະ ນີ້ ຫວ່ານຊ່ອຍພໍ່ເຖົ້ານ້ອຍລາວກໍຫວ່ານຢູ່. ພັກຜ່ອນຈັກເລັກຈັກໜ້ອຍ ຄາດຕໍ່ທຸກຄົນບາດນີ້. ນີ້ ລົດໄຖກໍພ້ອມແລ້ວສອງຄັນ ນີ້ເຈົ້າຂອງນາເພິ່ນ. ຫ້ວຍ ຈັ່ງໃດໄປພັກຜ່ອນບໍ່ເບິ່ງຫັ້ນນີ້? ໂອ້ ເມື່ອຍແຮງບໍ່? ໂອ້ ຂຽວເປັນຂຽວເນາະ. ໄຄລະ ໃກ້ຊິແລ້ວລະ ບໍ່ຍາກດອກບາດນີ້ ລົດສອງຄັນ ແລ້ວລະເມືອປາໃດ໋. ເຈົ້າກໍຊິເຂົ້າບໍ່ມື້ນີ້? ເຂົ້າແລ້ວ. ເພາະວ່າທາງເຂົາເລີ່ມຕັນແລ້ວໃດ໋ ຟ້າວເຂົ້າເດ້ ຂ້ອຍຍັງຊິຫາຊອກທາງອອກອີກ. ເຂົ້າຄືກັນນະ ເພື່ອຢ້ານຫ້ອງມັນນະ. ຝົນຕົກມາແລ້ງ ໄຄດອກ ໂອ້ ຄັນຫວ່ານບໍ່ແລ້ວກໍຄາດແລ້ວມັນກໍໄຄແນ່ເນາະ ເຮົາຫວ່ານຍາມໃດເອົາກໍໄດ້. ພໍ່ໄດ້ເພິ່ນອອກມາເອງ. ນີ້ ຄາດເພິ່ນກໍ ໂອ້ຍ ຊິເບິດອາຍຸການໃຊ້ງານນະທຸກຄົນ ຄວາມແຫຼມບໍ່ເບົາເນາະ ເປັນຕາຢ້ານຂະໜາດ ຄົມເປັນຄົມເລີຍ. ຄືວ່ານີ້ ລົດເພິ່ນຊື້ແຕ່ດົນແລ້ວເນາະ ຖືວ່າເກົ່າສົມຄວນນະ. ລົດເຮົາກະຖືວ່າຍັງໃໝ່ກວ່າກະວ່າແມ່ນ ແຕ່ກະສ້ອມເລີຍຢູ່ນະ ເພາະມັນໃຊ້ງານໜັກເນາະ. ເພາະວ່າມື້ກ່ອນເຮົາໄປເຮັດສວນມັນສຳປະຫຼັງນະ ຄືວ່າແກ່ມັນເນາະ ຖ້ຽວໜຶ່ງເປັນຕົ້ນເປັນຕົ້ນ ຖືວ່າບັນທຸກໜັກເຕີບເນາະ ສຳລັບລົດເຮົານີ້. ແລ້ວລຽບຮ້ອຍທຸກຄົນ. ໂອ້ ຖືວ່າງ່າຍເຕີບເນາະ ເພາະວ່າເຮົາຄາດໄປເບິ່ງຫັ້ນກັບລາວາວນີ້ປະມານເຈັດໄຮ່ທຸກຄົນເດີ ເຈັດຮ່ອງນ້ອຍເນາະ. ກໍຖືວ່າກະບໍ່ຊ້າປານໃດ ຖືວ່າໄວສົມຄວນເນາະ ບໍ່ເຖິງເຄິ່ງຊົ່ວໂມງຊ້ຳທຸກຄົນເອີຍ ປະມານ 20 ນາທີເນາະ ຫຼືວ່າ 20 ນາທີນີ້ ຄືແລ້ວເບິດທຸກຄົນເອີຍ. ນີ້ ເຮົາຄາດແລ້ວເບິດລະບາດນີ້. ສຳລັບນາລາວາວກໍຖືວ່າແລ້ວເບິດເນາະ ນາເຮົາແລ້ວເບິດ ກໍມາຊ່ອຍເພິ່ນກໍຖືວ່າແລ້ວເບິດບາດນີ້ ເພິ່ນກໍຊິໄດ້ອອກໄປພ້ອມກັນ. ຜູ້ ເພິ່ນເອົາລົດໄຖອອກໄປແລ້ວນະ ເພາະວ່າເພິ່ນຊິແກ່ໄຖເພິ່ນອອກໄປກ່ອນເນາະ ແລ້ວເພິ່ນຊິລົມເອົາຄາດ. ນີ້ສຳລັບລົດໄຖເຮົານີ້ກໍຍັງນະນີ້ ເພາະວ່າເຮົາພັກຜ່ອນກໍຈັກໜ້ອຍໜຶ່ງ ເຮົາຈັ່ງຊິຂັບອອກເນາະ. ໂອ້ ສົມບຸກສົມບັນລົດໄຖເຮົາກໍນີ້ ລຸຍເປັນລຸຍນະ ກໍຖືວ່າແຄ່ແນ່ ແລ້ວວຽກແລ້ວງານກໍຊິໄດ້ພັກຜ່ອນເພິ່ນ ຊິໄດ້ທຳຄວາມສະອາດເພິ່ນ ຊິເອົາເພິ່ນເຂົ້າອູ່ຫັ້ນແຫຼະ ພັກຜ່ອນເພິ່ນ ນັ່ງພັກຜ່ອນເຢັນໆກ່ອນທຸກຄົນ. ໂອ້ ລົມເຢັນດີນະ ຕອນນີ້ກໍຖືວ່າຈະຄ່ຳເຕີບແລ້ວເນາະ 4 ໂມງກວ່າໆແລ້ວທຸກຄົນ ຫຼືວ່າ 4 ໂມງແລງເນາະ. ອາກາດກໍເລີ່ມລົງ ລົມບ່ອຍໆ ຖືວ່ານີ້ກະຄ່ຳແລ້ວກະເຢັນດີນະທຸກຄົນ ຖືວ່າເຢັນສົມຄວນເນາະ. ໂອ້ ຖືວ່າວຽກງານເຮົາກໍແລ້ວເສັດສິ້ນເບິດສົມບູນທຸກຄົນເອີຍ ຄືເຫັນແຫຼະເນາະ. ສຳລັບງານນາເຮົາກໍແລ້ວ ສຳລັບງານນ້າບ່າວກໍແລ້ວ ຫຼືວ່າງານພໍ່ເຖົ້ານ້ອຍແລ້ວລະ ເພິ່ນກໍຊິອອກໄປພຸ້ນແຫຼະ ເຮັດໄຮ່ເຮັດນາທາງໜ້າບ້ານນີ້ແຫຼະທຸກຄົນ ເພາະວ່າເພິ່ນເຮັດນາສອງທົ່ງເນາະ. ສຳລັບນ້າບ່າວ ຫຼືວ່າພໍ່ເຖົ້ານ້ອຍນີ້ກໍດີເນາະ ເພິ່ນເຮັດນາຫຼາຍນະ ແຕ່ວ່າເຮົານີ້ທົ່ງດຽວບ່ອນດຽວນີ້ກໍສົມຄວນທຸກຄົນ ເພາະວ່າເຮົາຊິໂຟກັສກັບວຽກງານເຮົາ ຄືການເດີ່ນປ່າພຸ້ນເນາະ. ກໍຊິຂ້ຽວເຮັດໂຕນີ້ແລ້ວ ກໍມີແຕ່ວ່າເດີ່ນປ່າ ເພາະວ່າຄືເຫັນນັ້ນແຫຼະ ແຕ່ລະປີເຮົາດຳເອົາ ປີນີ້ກໍຊິເຮັດນາບ້ານ ແລ້ວກໍຊິພາໄປລຸຍງານໂຕນັ້ນໃຫ້ເຕັມທີ່ນະທຸກຄົນເອີຍ. ເອົາ ສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນກໍຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາ ຕັ້ງແຕ່ຕົ້ນຈົນຈົບທຸກຄົນເອີຍ. ສຸດທ້າຍທ້າຍສຸດກໍເຊັ່ນເກົ່າເຊັ່ນເຄີຍທຸກຄົນ ຝາກກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງຄົນຫາກິນທຸກຄົນເອີຍ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.